ໂລ ສະບາຍດີ, ພົບກັບການວິເຄາະແຜນທອງລາຍວັນປະຈຳມື້ວັນທີ 28 ເດືອນ 1 2026 ເນາະ. ເຮົາມາເບິ່ງທອງກັນ. ປັດຈຸບັນນີ້ ຕອນນີ້ກໍຍັງຂຶ້ນຢູ່ເລື້ອຍໆເນາະ. ຕອນນີ້ຂຶ້ນມາເຮັດໄຮສູງສຸດຢູ່ທີ່ 5188 190 ປະມານນີ້ເນາະ, ເລກຖ້ວນໆ ເຂົາມັກເທລົງ. ມາເບິ່ງແຜນເກົ່າເຮົາ, ແຜນເກົ່າເຮົາໃຫ້ແນວຕ້ານສອງແນວຕ້ານ ກໍທະລຸສອງແນວຕ້ານໄປເລີຍ. ແຕ່ເຮົາຈະເຫັນໄດ້ວ່າແນວຕ້ານທີສອງນີ້ ມັນພະຍາຍາມຈະລົງຢູ່ ກໍຄືລົງມາ ແຕ່ມາຕິດທີ່ແນວຕ້ານໜຶ່ງ ກໍຄືແນວຕ້ານເກົ່າເຮົາ. ຫຼັງຈາກທີ່ທະລຸແນວຕ້ານເກົ່າແລ້ວ ມັນຈະກາຍເປັນແນວຮັບ ຄືກໍສາມາດບາຍກັບຂຶ້ນໄປໄດ້ເນາະ. ຕອນນີ້ກໍຈະຖ້າແຜນຈັ່ງໃດ? ກໍຖ້າແຜນເກົ່າທີ່ມັນຫຼຸດແນວຕ້ານທີສອງເນາະ. ຄ່ຳຄືນນີ້ອາດຈະຫຍໍ້ມາຮອດແນວຕ້ານທີສອງນີ້ເພື່ອບາຍຂຶ້ນໄປ ແລ້ວຈະມີແນວຮັບອີກບ່ອນໜຶ່ງ ກໍຄືຈຸດທີ່ທອງ ໂດຍລວມແລ້ວທອງຕອນມັນເດ້ງຂຶ້ນມາ ມັນຈະມີຈັງຫວະທີ່ມັນຫຍໍ້ລົງມາເພື່ອຂຶ້ນໄປຕໍ່ເນາະ. ສ່ວນບ່ອນນີ້ມັນຈະເປັນແນວຮັບຂອງເຮົາເນາະ, ບ່ອນນີ້ຈະເປັນແນວຮັບຂອງເຮົາ ເພື່ອໃຫ້ທອງຖ້າຫຍໍ້ກັບມາເພື່ອບາຍຂຶ້ນໄປໄດ້ໃນໄລຍະສັ້ນ ຫຼືວ່າອາດຈະເປັນໄລຍະຍາວກໍໄດ້. M5 ເນາະ ມັນຈະມີບ່ອນນີ້ ກໍສາມາດຕີໄດ້ເລີຍບ່ອນນີ້ ເປັນແນວຮັບອີກບ່ອນໜຶ່ງ. ນີ້ເປັນແນວຮັບທີໜຶ່ງ ທີ່ເຮົາວາງແຜນຖ້າຫຍໍ້ມາຮອດນີ້ ກໍສາມາດບາຍຂຶ້ນໄປໄດ້. ສ່ວນແນວຮັບທີສອງ ເປັນຈຸດທີ່ມັນທະລຸເຄີຍເປັນແນວຕ້ານເນາະ ກໍກາຍເປັນແນວຮັບ ເປັນຈຸດທີ່ມີຜົນເຮັດໃຫ້ທອງພະຍາຍາມຈະລົງເນາະ ແຕ່ມັນກໍບໍ່ລົງ ກໍສາມາດບາຍສ່ວນນີ້ໄດ້. ສ່ວນທາມເຟຣມນ້ອຍເດ້ ຖ້າໃຜຈະເຂົ້າອໍເດີຕອນນີ້ ໂອເຄ ດຽວຕີແນວຮັບແນວຕ້ານໃຫ້. ດຽວຈະມີແນວຕ້ານນ້ອຍໆບ່ອນນີ້ ທີ່ທາມເຟຣມນ້ອຍເນາະ. ຖ້າວ່າຂຶ້ນມາບໍ່ທະລຸນີ້ກໍສາມາດລົງໄປໄດ້, ແຕ່ຄັນວ່າທະລຸກໍມີໂອກາດຂຶ້ນຍາວຂຶ້ນ ຫຍໍ້ມາເພື່ອບາຍຂຶ້ນໄປຕໍ່ແບບນີ້ ຕາມແຜນໄລຍະສັ້ນເນາະ. ຕອນນີ້ກໍບາຍໜ້າຈະໄດ້ປຽບຫຼາຍກວ່າ, ມີແຕ່ຫາຈັງຫວະໃນການເຂົ້າອໍເດີບາຍ. ແນວຮັບທີໜຶ່ງຢູ່ທີ່ 5144 ຫາ 5136. ແນວຮັບທີສອງຢູ່ທີ່ 5107 ຫາ 5095. ໃຫ້ສອງແນວຮັບໃນການບາຍຂຶ້ນໄປເນາະ. ມີແນວຮັບນ້ອຍໆບ່ອນນີ້, ຖ້າມັນຈະລົງມັນຕ້ອງຫຼຸດບ່ອນນີ້ເນາະ, ໄປລົງມາຕໍ່ທີ່ແນວຮັບທີໜຶ່ງ. ແນວຮັບທີໜຶ່ງລົງມາເກີດແພັດເທີນ ກໍບາຍຂຶ້ນໄປໄດ້. ແນວຮັບທີສອງຄືກັນ. ອັນນີ້ ໂອເຄ ສຳລັບແຜນກໍມີເທົ່ານີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ເປັນປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ ແລ້ວກໍຖ້າເປີດແພັດເທີນ PA ທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້, ຂໍຂອບໃຈ.